ສະບາຍດີທຸກຄົນ ສະບາຍດີ. ມື້ນີ້ຕື່ນແຕ່ເຊົ້າ ຈັກໂມງແລ້ວ? 3 ໂມງ 52 ທຸກຄົນເຫັນບໍ່? 3 ໂມງ 52. ຕອນນີ້ເຮົາຊິອອກໄປວຽງ ເອົາລົດໄປໂຊຢູ່ໝ່ອງເກົ່າແຖວບຶງທາດຫຼວງຄືເກົ່າທຸກຄົນ ກໍເລີຍວ່າຕື່ນແຕ່ເຊົ້າແດ່. ຕອນນີ້ກຳລັງຊິອອກໄປບໍລິສັດ ຊິພາໄປເບິ່ງອີກໜ້າວຽກໜຶ່ງຂອງເຮົາເນາະ ແຕ່ລະມື້ເຮົາເຮັດຫຍັງ. ແຕ່ວ່າບູດນີ້ເຮົາບໍ່ຄ່ອຍໄດ້ໄປຊຸມື້ດອກທຸກຄົນ ທິດລະເທື່ອ ສຳລັບບຶງທາດຫຼວງ ບອກຜິດລະ ສຳລັບບຶງທາດຫຼວງໄປທິດລະເທື່ອ ບາງເທື່ອກໍບໍ່ໄດ້ໄປ. ດຽວມື້ນີ້ເຮົາຊິພາໄປເບິ່ງການທຳງານຂອງເຮົາອີກໜ້າວຽກໜຶ່ງ. ໄປ ຕອນນີ້ກຳລັງຊິອອກໄປ ເພາະວ່ານັດກັນຢູ່ບໍລິສັດ. ມື້ນີ້ເອົາລົດໄປສີ່ຄັນ. ດຽວເຮົາກໍຊິພາໄປເບິ່ງບຶງທາດຫຼວງ. ດຽວນີ້ແບບມີການປ່ຽນແປງໄປຫຼາຍເຕີບແລ້ວ ຈາກແຕ່ກີ້ບໍ່ມີໄຟ ເພິ່ນກໍໃສ່ໄຟ ແລ້ວດຽວນີ້ ໂອ້ຍ ບໍ່ຟ້າວເວົ້າເທື່ອ ດຽວໄປເບິ່ງກັນຢູ່ໜ້າງານເລີຍທຸກຄົນ ວ່າການປ່ຽນແປງແນວໃດແຖວບຶງທາດຫຼວງ. ນອກຈາກເຂົາຈະອອກກຳລັງກາຍຍາມແລງຍາມເຊົ້າແລ້ວ ສະຖານທີ່ເຂົາເຮັດຫຍັງແດ່ ກໍມີແຕ່ວ່າໄປເບິ່ງຢູ່ໜ້າງານເລີຍທຸກຄົນ. ຕອນນີ້ດຽວຂີ່ລົດໄປບໍລິສັດກ່ອນ. 3 ໂມງ 4 ໂມງ ໄປວ່າ 4 ໂມງທຸກຄົນ ໄປຮອດພຸ້ນກໍປະມານ 5 ໂມງພຸ້ນແຫຼະ. ຕາເວັນຂຶ້ນໄວຊ່ວງນີ້ ກັບຍາມແລງ ຍາມແລງກໍນານຄ່ຳ ແລະຍາມເຊົ້ານີ້ຕາເວັນຂຶ້ນໄວ. ລະດູຝົນເດ້ນີ້ທຸກຄົນ ແຕ່ວ່າຢູ່ຝັ່ງລາວນີ້ແມ່ນວ່າຮ້ອນຫຼາຍ. ບໍ່ຮູ້ວ່າທາງຝັ່ງໄທຝົນຕົກດີບໍ່ເນາະ ແຕ່ວ່າຢູ່ລາວນີ້ແມ່ນວ່າແຖວວຽງຈັນ ເຂດວຽງຈັນນີ້ແມ່ນວ່າ ໂອ້ ອາກາດຮ້ອນເດີທຸກຄົນ ຮ້ອນຫຼາຍຊ່ວງນີ້ນະ. ເຂດຊັງຈຽງນີ້ແບບບໍ່ມີຄົນນອນເລີຍນະນີ້ນະ. 3-4 ໂມງ 4 ໂມງນີ້ຍັງບໍ່ມີໃຜໄດ້ນອນ ຍັງມີຄົນລໍຢູ່ແຖວເຂດຊັງຈຽງ ເຫຼືອເຊື່ອນະ. ບໍ່ນອນນະ ວ່າເດ້ ເຂດຈີນເດ້ ເຂົາເຈົ້າເລາະ ເຂົາເຈົ້າທ່ຽວ. ບໍ່ຮູ້ວ່າມີທີມງານມາແລ້ວບໍ່ ເພາະວ່ານັດກັນ 4 ໂມງ ແຕ່ຂ້ອຍອອກມາກ່ອນ. ຄົນມາເນາະ ໂອ້ ຄັນໄຂປະຕູນີ້ມີທີມງານມາແລ້ວ ບໍ່ຮູ້ວ່າໃຜມາກ່ອນ. ຍັງເທື່ອ ຍັງບໍ່ມີໃຜມາເລີຍ. ໂອ້ ຍັງບໍ່ທັນມີໃຜມາ. ພວກຄາໃສ່ກະແຈ. ຍັງບໍ່ທັນມີໃຜມາທຸກຄົນ. ທີ່ເຂົາໄຂປະຕູໄວ້ຫັ້ນແມ່ນເຂົາເຈົ້າມາສາກລົດ ເພາະວ່າມີຄົນທ່ຽວມາສາກລົດຢູ່ເດ້. ຮອດແລ້ວທຸກຄົນ ບາດນີ້ນະ ເຖິງແລ້ວ ເຖິງແລ້ວ. ໄຂຍັງໄງນີ້? ບໍ່ເຫັນ. ເຖິງແລ້ວທຸກຄົນ. ພໍດີ ດຽວເບິ່ງກ່ອນ ເຮົາມາຮອດຈັກໂມງ? ພໍດີ 5 ໂມງ 2 ນາທີ. ເຮົາອອກບ້ານມາ 4 ໂມງ 37 ນາທີ ກໍບໍ່ຮອດ 30 ນາທີນະ ຮອດລະ. ໂອ້ຍ ລືມກຸນແຈ ລືມກຸນແຈ ກຸນແຈໄວ້ໃນລົດ. ຮອດແລ້ວທຸກຄົນ ບາດນີ້ສະຖານທີ່ເຮົາ ມາເບິ່ງຍ້າຍມັນໃໝ່. ງຽບເຫງົາເວີຍ ຄົນຍັງມາບໍ່ຫຼາຍ. ມາໄວເນາະ ຊິ ຢ່າລືມຖ່າຍຄລິບມາໂປຣໂມດດ້ວຍ. ບໍ່ ຊິຖ່າຍຮູບເອົາ ມື້ນັ້ນເຮົາຖ່າຍຄລິບໄປເດ້ ມັນຊ້ຳໆເດີມໆ. ໂອ້ ເປັນຫຍັງ? ຄືວ່າບໍ່ໄດ້ກິນເບຍນະ. ອັນເຮົາເຮັດເອງ. ໂອ້ຍ ມັນເດ້ ອັດຄລິບລະມັນເລີຍເດ້. ບໍ່ມີແຜນໄປໃສຕິມື້ນີ້? ບໍ່ ນອນ ຢາກນອນ ນອນໜ້ອຍດຽວ. ຕື່ນແຕ່ 3 ໂມງພຸ້ນລະ ວ່າຊິນອນຄືນກໍຢ້ານຍາວ. ມັນໄມ້ດູດີເນາະ ມັນໂຕຍາວແລ້ວມັນດຶງພໍດີ ສັ້ນແລ້ວມັນບໍ່ພໍດີ ສັ້ນແລ້ວມັນຈະບໍ່ພໍດີ. ມາເຕີມນ້ຳບັງຢູ່ຕົງນີ້ ຖືວ່າແລ້ວລະເນາະ ເສັດສິ້ນລະ. ຕອນນີ້ກໍເປັນເວລາຢູ່ທີ່5:23 5:23 ທຸກຄົນ. ເຮົາຈະໂຊລົດຢູ່ນີ້ຮອດ9 ໂມງປາຍ ຫຼືວ່າ10 ໂມງຍັງ ພວກເຮົາກໍຊິໄດ້ປິດໂຊ ຫຼືວ່າປິດ ເກັບເຄື່ອງເກັບຂອງກັບບໍລິສັດທຸກຄົນ. ຢູ່ນີ້ປະມານ2 ຊົ່ວໂມງ 3 ຊົ່ວໂມງ ຢູ່ນີ້. ອີກ ອີກ ອີກ. ທຸກຄົນຈື່ບໍ່ ຕອນຂ້ອຍເວົ້າ ຕອນເປີດຄລິບທຳອິດຫັ້ນນະ ວ່າສະຖານທີ່ນີ້ມີການປ່ຽນແປງຫຼາຍເຕີບ, ຈາກທີ່ບໍ່ມີໄຟກໍມີໄຟ, ຈາກມີໄຟກໍມີຕະຫຼາດ, ເຂົາເອີ້ນວ່າຕະຫຼາດກາງຄືນທຸກຄົນ. ຕອນນີ້ແຖວນີ້ເປັນຕະຫຼາດກາງຄືນ, ເພິ່ນມາເຮັດປີນີ້ລະ. ຖ້າຜູ້ໃດໄດ້ເບິ່ງຄລິບຂ້ອຍຫວ່າງປີກາຍປີຊືນ, ແຖວນີ້ເປັນປ່າ ໝ່ອງນີ້ ຜູ້ໃດຈື່ບໍ່? ພວກຂ້ອຍມັກໂຊລົດຢູ່ນີ້, ມັນຈະເປັນປ່າຢູ່ນີ້. ມາສຸດນີ້ແມ່ນບໍ່ມີລະ, ເປັນສະຖານທີ່ແບບຕະຫຼາດໝົດລະ, ຕະຫຼາດກາງຄືນ. ເພິ່ນອັນນັ້ນຢູ່ໃດ໋, ເພິ່ນກໍເປີດຢູ່ໃດ໋ທຸກຄົນ. ດຽວເອົາໄວ້ໂອກາດໜ້າຂ້ອຍຊິພາມາຍ່າງເລາະຕະຫຼາດກາງຄືນ ບຶງທາດຫຼວງ. ເຂົາເປີດດົນແລ້ວ ແຕ່ຂ້ອຍບໍ່ໄດ້ມີໂອກາດມາຈັກເທື່ອ. ດຽວ EP ໜ້າ ຫຼືວ່າ EP ຕໍ່ໆໄປ ຂ້ອຍຊິພາມາເດີ, ພາມາຍ່າງເລາະຕະຫຼາດກາງຄືນຢູ່ເຂດບຶງທາດຫຼວງ. ແຕ່ຕອນນີ້ຊິພາຍ່າງເລາະກ່ອນ ເບິ່ງບັນຍາກາດຈັກເລັກຈັກໜ້ອຍ. ລົງມາລຸ່ມນີ້ກໍໄດ້. ດຽວ EP ຖັດໄປ ຫຼືວ່າ EP ຕໍ່ໆໄປ ມີໂອກາດຂ້ອຍຊິພາມາຍ່າງເລາະ ມາເບິ່ງບັນຍາກາດຊ່ວງກາງຄືນຂອງຕະຫຼາດແຫ່ງນີ້ເນາະ. ອັນນີ້ ເດ້ໆ ໂຊນນັ້ນພຸ້ນເດ້. ດຽວໄປໂຊນນັ້ນກ່ອນທຸກຄົນ. ນັ້ນແຫຼະ ໂຊນຕົວນັ້ນແຫຼະ. ແຕ່ບ່ອນນີ້ອາດຈະຍັງບໍ່ທັນມີຄົນມາຂາຍເທື່ອ. ກໍບໍ່ຮູ້ ເພາະວ່າກາງຄືນຂ້ອຍບໍ່ໄດ້ມາທຸກຄົນ. ເດ້ ໝ່ອງນີ້ແຫຼະຄືໂຊນຕະຫຼາດກາງຄືນ ຍ່າງເລາະຫຼິ້ນ. ດຽວຊິພາມາຍ່າງເບິ່ງຈັກເລັກຈັກໜ້ອຍ. ເດ້ ອັນນີ້ແມ່ນຊື່ຕະຫຼາດກາງຄືນບຶງທາດຫຼວງ ຫາກໍສ້າງປີນີ້. ດຽວໂອກາດໜ້າເຮົາຊິພາມາເດີທຸກຄົນເດີ. ຖ້າຕິດຕາມເບິ່ງ ຫຼືວ່າຖ້າຕິດຕາມຊ່ອງເຮົາໄວ້. ຖືວ່າພັດທະນາຫຼາຍເຕີບ ມີການປ່ຽນແປງ. ຖ່າຍຮູບ ວ້າວ. ເຮົາອາດຊິບໍ່ໄດ້ພາຍ່າງໄປພຸ້ນເດີ ເພາະວ່າຮ້ານເຂົາບໍ່ໄດ້ເປີດ ຮ້ານເຂົາປິດ. ມັນຍັງເປັນຕອນເຊົ້າຢູ່. ພຸ້ນແຫຼະ ແລງໆ ພຸ້ນແຫຼະເຂົາເປີດ. ດຽວເຮົາພາມາຍ່າງເລາະແຄມນ້ຳກ່ອນຊະ. ເຫັນບໍ່ທຸກຄົນ? ບ່ອນນີ້ແຫຼະ ບ່ອນນີ້ແຫຼະແມ່ນບ່ອນຕະຫຼາດຂອງເພິ່ນ. ໃກ້ກັບບ່ອນເຮົາໂຊລົດເລີຍ. ກາງຄືນນີ້ຄືຊິງາມຢູ່ ເພາະວ່າເຂົາເປີດໄຟເດ້ແຖວນີ້ ເຂົາເປີດຟອກເປີດໄຟ. ບຶງທາດຫຼວງໃນຊ່ວງເຊົ້າ ເວລາ6 ໂມງ. ນີ້ແຫຼະທຸກຄົນ ຄືສິ່ງທີ່ເຮົາວ່າມັນມີການປ່ຽນແປງ ກະປ່ຽນແປງແບບວ່າເພິ່ນເຮັດ ຕະຫຼາດໃສ່ ໃຫ້ຄົນມາຍ່າງເລາະ ຍ່າງທ່ຽວ ຍ່າງຊົມ ຍ່າງກິນອາຫານກາງຄ່ຳກາງຄືນຈັ່ງຊີ້ນະທຸກຄົນ. ກໍຖືວ່າໂອເຄຢູ່ ຈາກແຕ່ກ່ອນເຄີຍເປັນປ່າຫຍ້າຮົກໆ ເພິ່ນກໍມີການພັດທະນາປ່ຽນແປງ. ເຫັນບໍ່? ມຸມນີ້ ເຫັນບໍ່? ນັ້ນລະທຸກຄົນ ຕອນນີ້ກໍ 7 ໂມງ 6 ໂມງຍັງ 7 ໂມງຍັງ ອີກປະມານ 9 ໂມງເຄິ່ງ 10 ໂມງຍັງ ເຮົາກໍຊິໄດ້ກັບລະ. ມີແຕ່ວ່າເບິ່ງບັນຍາກາດໄປນຳກັນ ຊ່ວງເຮົາໂຊລົດຢູ່. ຄົນກໍຄ່ອຍໆທະຍອຍມາ ກໍຈະມາອອກກຳລັງກາຍເດ້ທຸກຄົນ ເຖິງຕອນເຊົ້າຕອນແລງນີ້ເຕັມຢູ່ນີ້ແຫຼະ. ຂ້ອຍເຈັນພວກເຈົ້າ. ກະມີລູກຄ້າສົນໃຈຫຼາຍຢູ່ ມີຄົນແບບໃຫ້ຄວາມສົນໃຈຫຼາຍຢູ່ ກ່ຽວກັບລົດນີ້ ກະເຂົ້າມາເບິ່ງລົດຫຼາຍຢູ່. ຫຼັກໆລະແມ່ນ 2121 ທຸກຄົນ ມັນເປັນລົດສະໄຕແບບອອຟໂຣດເດ້ ສາມາດລຸຍໄດ້ທຸກສະພາບຖະໜົນ ບໍ່ວ່າຈະເປັນທາງຢາງ ທາງດິນຕົມ ຫຼືວ່າທາງເນີນສູງຈັ່ງຊີ້ນະ ທາງຫີນຈັ່ງຊີ້ ກໍສາມາດໄປໄດ້ມາໄດ້ສະດວກສະບາຍ. ດຽວຈັກໜ່ອຍເຮົາຊິໄປຖ່າຍໃຫ້ເບິ່ງວ່າມັນເປັນລົດສະໄຕແບບໃດ ລຸ້ນໃດ ເພື່ອທຸກຄົນຍັງບໍ່ທັນຮູ້. ຍອມຮັບວ່າຄັກ ພວງລົດນີ້ແມ່ນພວງສະໄຕແບບຢູໂຣບ ພວງຕ່າງປະເທດມັກ ຫຼືວ່າຂີ່ຄືພວກນີ້ນະ ເພາະມັນເປັນລົດຮຸ່ນໃຫຍ່ເດ້ທຸກຄົນ ລົດແບບກຸ້ນຮຸ່ນໃຫຍ່ ແບບເໝາະສົມກັບພວງສະໄຕຢູໂຣບ ພວງຝຣັ່ງຈັ່ງຊີ້ນະ. ດຽວເຮົາຊິເອົາໃຫ້ເບິ່ງຊັ້ນນະ ບໍ່ເວົ້າຫຼາຍ. ນີ້ທຸກຄົນ ໃກ້ໆເຮົາເລີຍ ນີ້ແຫຼະ ສະໄຕນີ້ແຫຼະ. ມັນມີສອງອອບຊັນ ໂຕນີ້ແມ່ນອອບຊັນທຳມະດາ ໂຕນີ້ 39 ປາຍ. ອັນນີ້ແມ່ນໂລໂກ້ມັນ 2121 ແລ້ວມາໂຕນີ້ແມ່ນ 4 ປາຍໜ້ອຍໆ ມັນມາພ້ອມວິນ ເຮົາລາກ ແບບເວລາລົດຄັນໜຶ່ງແບບຕິດຕົມບໍ່ ຫຼືວ່າໄປບໍ່ໄດ້ບໍ່ຊີ້ ເອົາລົດຄັນນີ້ໄປລ້າງສະບາຍ. 4,000 ປາຍກິໂລບໍ່ໄດ້ ມັນລ້າງໄດ້. ມັນຈະແຕກຕ່າງ ໂຕນີ້ມັນມີວິນ ແລ້ວກໍມີສະປອດໄລ ກັບສະປອດໄລ ແລ້ວຄັນນັ້ນແມ່ນບໍ່ມີ ຄັນນີ້ນີ້ ຄັນນີ້ແມ່ນບໍ່ມີວິນ ມັນຈະບໍ່ມີວິນໂຕນີ້ ໂຕນັ້ນມີ ຫຼືວ່າເຮົາສາມາດແຕ່ງເອົາກໍໄດ້ ເພາະວ່າລົດໂຕນັ້ນແມ່ນແຕ່ງມາເດ້ ໂຕນີ້ມັນບໍ່ໄດ້ແຕ່ງ ແຕ່ວ່າມີສະປອດໄລຄືເກົ່າ ມີຢູ່ສອງສີ. ຄັນນີ້ແຫຼະສະໄຕແບບຢູໂຣບຂີ່. ດຽວຊິມາເບິ່ງທາງໃນຈັກເລັກຈັກນ້ອຍທຸກຄົນ ໃຫ້ເບິ່ງຈັກເລັກຈັກນ້ອຍກ່ອນ. ຜູ້ໃດສົນໃຈກໍຕິດຕໍ່ມາໄດ້ ເຫັນບໍ່? ມີບັນໄດເລື່ອນນີ້ໄດ໋ນີ້ ເວລາເຮົາເປີດປິດປະຕູນີ້ ນີ້ຄືຈັ່ງຊີ້ນີ້ ເດ້ ເຫັນບໍ່? ເທ່ບໍ່ລະ? ແລ້ວເວລາໄຂອອກ ມັນກໍອອກມາທຸກຄົນ ເດ້ ເຫັນບໍ່? ອັນນີ້ດ້ານໃນ ດ້ານໃນມັນ ຄັກໆໆ ຜູ້ໃດຢາກໄດ້ກໍມາຈັດໄດ້ທີ່ສູນຂອງພວກເຮົາ ຫຼືວ່າຕິດຕໍ່ຫາຂ້ອຍໄດ້ທຸກຄົນ ຂ້ອຍຂາຍລົດຄືກັນ. ແຕ່ວ່າໂຕນີ້ມັນຈະບໍ່ມີ. ແຈະໄວ້ນີ້ກ່ອນ. ສວຍ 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 ລູກຄ້າເຂົ້າມາແລ້ວ ຫຼີກລູກຄ້າກ່ອນ. ຕອນນີ້ກຳລັງຈະກັບແລ້ວທຸກຄົນ ພໍດີ 9 ໂມງຍັງ. ມັນຮ້ອນຫຼາຍທຸກຄົນ ຍາມຝົນຍັງບໍ່ມີຮອດຝົນ ຂະໜາດເດືອນ 6 ເດືອນ 7 ເດ້ນີ້ ຍັງບໍ່ມີຮອດຝົນ. ຮ້ອນເປັນຮ້ອນ. ຄົນກໍບໍ່ຫຼາຍແດ່ປີນີ້ ດຽວນີ້ ຂໍໂທດ ຊ່ວງນີ້ຄົນບໍ່ຫຼາຍທຸກຄົນ ບໍ່ຄືແຕ່ເກົ່າ. ເຮົາມາສະໄໝແລກໆນັ້ນ ໂອ້ ຄົນບັກຫຼາຍໆ ເຂົ້າມາອອກກຳລັງກາຍ. ມາຊ່ວງນີ້ຮູ້ສຶກວ່າແປກໆ ຄົນບໍ່ຄ່ອຍມີ. ແຕ່ກໍບໍ່ຮູ້ວ່າຕອນແລງຊິມີຄົນບໍ່ ແຕ່ວ່າຕອນແລງພວກເຮົາບໍ່ຄ່ອຍໄດ້ມາ ມີແຕ່ມາຕອນເຊົ້າເອົາ. ໂອ້ ຕຶກນີ້ສວຍເວີຍ. ເອົາລະທຸກຄົນ ສຳລັບຄລິບນີ້ເຮົາກໍຊິໄດ້ກັບແລ້ວເດີທຸກຄົນ. ເຈີກັນໃໝ່ຄລິບຕໍ່ໄປ EP ໜ້າເຮົາຊິໄປໃສ ໄປຖ່າຍຄລິບຫຍັງກໍຖ້າຕິດຕາມເບິ່ງເດີທຸກຄົນເດີ. ສຳລັບຄລິບນີ້ກໍສະບາຍດີທຸກຄົນ ຂອບໃຈຫຼາຍໆທີ່ເຂົ້າມາເບິ່ງ ແລ້ວກໍຂອບໃຈຫຼາຍໆທີ່ຕິດຕາມກັນທຸກຄົນ. ສະບາຍດີທຸກຄົນ.